ເລີ ເທເລີ ເທເລີ ປັນແມ່ກິນນຳ. ເມືອແນວໃດເຮົາ? ລົດຕິດບໍ່ໄດ້ ເມືອແນວໃດບາດນີ້? ເມືອບໍ່ໄດ້ ແລ້ວກັນໄດ້ຍ່າງ. ໄປຍ່າງ ໄປ ຍ່າງໄປໃສ? ຊິເມືອອີ່ຫຼີຫະ ບໍ່ແລ້ວ ເຮົາກໍບໍ່ຍ່າງເມືອແລ້ວເຮົາ. ເດ້ ເລີມາລະ ເຟີດ ມາອອກແຮງງານບໍ? ຮຽນ ປໍໃດລະ? ສີ່ລະ ຂຽນເປັນລະ. ກິນແດ່ ຊື້ຫຍັງມາ ມາປັນແມ່ເບິ່ງດູ ຊື້ຫຍັງ ເບິ່ງແດ່ ເທົ່າໃດ? ຈອກເທົ່າໃດກໍ? ຈອກສອງ ນ້ຳສອງ ເງິນທອນບໍ? ໃຫ້ນ້ອງອັນດູດໄດ້ໄໝ? ໃຫ້ເຟີດດູດນຳ ໄດ້ໄປຊື້ອີກແມ ເງິນທີ່ເຫຼືອ ໄປຊື້ອີກແມ ໄປຊື້ອີກລະ ໃຫ້ເຟີດໄປຊື້ ໃຫ້ເຟີດຂີ່ລົດໄຟຟ້ານະໄປຊື້ ຊື້ລະຖ້າກິນນຳອ້າຍຢູ່ນີ້ ສອງອັນນຳໄອ້ເລີຫະ ເອົານຳອັນ ຖ້າກິນນີ້ ເອົາມາປັນນ້ອງຊິມແດ່ເດີ ໃຫ້ນ້ອງຖ້ານີ້ ແຊບ ແຊບບໍ່? ແຊບບໍ່? ແມ່ນຫຍັງ? ແຊບບໍ່? ແຊບບໍ່? ຫັນໜ້າມາໃຫ້ຕິຖາມ ແຊບບໍ່? ແຕ່ຕອນນີ້ເຮົາເມືອບໍ່ໄດ້ແລ້ວ ລົດເຮົາຕິດບໍ່ໄດ້ເລີຍ ເຮັດແນວໃດບັດນີ້? ນ້ຳມັນບໍ່? ມີຢູ່ນ້ຳມັນ ແຕ່ວ່າຕິດບໍ່ໄດ້ ເຮັດແນວໃດບັດນີ້ເຮົາ? ຫື? ຍ່າງເມືອແຫຼະ ອັນເວົ້າເນາະ ອັນ ເວົ້າໂລດ ໄວ້ນີ້ອັນນະ. ນີ້ຊິເປັນໂຮງຮຽນບ້ານຕ້ອນນ້ອຍ. ມື້ນີ້ເປັນມື້ອອກແຮງງານແມ່ນບໍ່ ເທເລີ? ເທເລີ ມື້ນີ້ເປັນມື້ອອກແຮງງານແມ່ນບໍ່? ໂດຍລະວະ ໂດຍ ນັກຮຽນກໍຊິບໍ່ໃສ່ເສື້ອຂາວມາ ເພາະວ່າມັນເປັນມື້ອອກແຮງງານ. ເຈຍນັ້ນກໍມີ. ເຮັດຫຍັງກັນກໍ? ມາແລ້ວ ຊີມ ຊີມ ກິນແລ້ວກໍເອົາໃຫ້ອ້າຍ. ແຊບບໍ່ອັນ? ແຊບບໍ່? ແມ່ຄູຍັງບໍ່ມາຕິ? ປາດ ໜ້າໄປຖືກຫຍັງກໍ? ໃຫ້ເອົານ້ອງເລີຍບໍ? ໃຫ້ອ້າຍສະ ລົດອາຕິດ ລົດຕິດບໍ່ໄດ້ ລົດອາຕິດບໍ່ໄດ້. ສະຕາດບໍ່ໄດ້ ເຮັດແນວໃດບັດນີ້ ຊິໄດ້ເມືອ ໄດ້ຢືມລົດຂີ່ໄຟຟ້າເຟີດເມືອແລ້ວ. ຊ້ອນໄດ້ຄົນດຽວເດ້. ເອີ ກໍຊ້ອນຫຼາຍອັນຫັ້ນແຫຼະ. ມັນບໍ່ມີລົດ ນ້ຳມັນເບິດນະ. ໃຫ້ອາຢືມແດ່. ນ້ຳມັນເບິດ. ນ້ຳມັນຍັງຢູ່ ແຕ່ວ່າມັນຕິດບໍ່ໄດ້. ໃຫ້ອາຢືມຢູ່ບໍ່ລົດ? ໃຫ້ຢືມນະ ຄັນວ່າເມືອບໍ່ໄດ້ ໃຫ້ຢືມບໍ່? ອາຢືມລົດເມືອແດ່ເດີ. ໄດ້ຢູ່ ນີ້ແຫຼະ ຢືມລົດເມືອແດ່ເດີ. ເອົາ ລົດໄຟເດ. ຢືມລົດເມືອແລ້ວກໍຊິມາຮັບ. ລົດເດ? ລົດກໍມາເອົາ ໃຫ້ຢືມແດ່. ເວົ້າດັງໆນີ້. ໄປບໍ່? ໄປແລ້ວ ດຽວອ້າຍຊິລອງສະຕາດເບິ່ງ ຫຼືວ່ານ້ຳມັນເບິດບໍ່? ດຽວເບິ່ງກ່ອນເດີ ນ້ຳມັນໝົດຫຼືເປົ່າ? ໂທ້ ນ້ຳມັນເບິດເດ. ນ້ຳມັນຄືບໍ່ເຫັນເນາະ ບໍ່ເຫັນເນາະ. ສູງນ້ຳມັນເບິດແລ້ວລະ. ນ້ຳມັນ ໂອ້ ເອົາມືເອົາອອກແລ້ວ ແລ້ວກັນ ນ້ຳມັນເບິດ.